ໃນຕອນບ່າຍຂອງວັນທີ 1 ທັນວາ 2025 ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາຢ້ຽມຢາມ ແລະ ພົບປະໂອ້ລົມຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໂດຍການຕ້ອນຮັບຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະພັກ, ຄະນະນຳ, ພະນັກງານ, ຄູອາຈານ ແລະ ນັກສຶກສາຢ່າງພ້ອມພຽງ. ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ລາຍງານໂດຍສັງເຂບກ່ຽວກັບປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຕົ້ນກຳເນີດມາຈາກໂຮງຮຽນສາມັກຄີ ທີ່ໄດ້ຮັບການສ້າງຕັ້ງຂຶ້ນໃນປີ 1964 ຢູ່ດິນແດນຂອງສາທາລະນະລັດສັງຄົມນິຍົມຫວຽດນາມ. ຊື່ຂອງໂຮງຮຽນໄດ້ສ່ອງແສງໃຫ້ເຫັນເຖິງຄວາມສາມັກຄີອັນດູດດື່ມ ລະຫວ່າງສູນກາງພັກປະຊາຊົນປະຕິວັດລາວ ແລະ ພັກຄົນງານຫວຽດນາມ ໃນສະໄໝຕໍ່ສູ້ກູ້ຊາດ, ໂດຍມີຄະນະອຳນວຍການຮ່ວມລາວ-ຫວຽດນາມ ທ່ານ ໂຮ ຊີເຕືອງ ແລະ ສະຫາຍ ສີສົມພອນ ລໍວັນໄຊ ເຮັດໜ້າທີ່ບົ່ມເພາະທິດສະດີມາກ-ເລນິນ ແລະ ຖອດຖອນບົດຮຽນການປະຕິວັດ ເພື່ອຮັບໃຊ້ພາລະກິດປົດປ່ອຍຊາດ, ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ໃນເດືອນກຸມພາ ປີ 1995 ກົມການເມືອງສູນກາງພັກໄດ້ຕົກລົງໂຮມໂຮງຮຽນຊັ້ນສູນກາງພັກ ແລະ ໂຮງຮຽນການປົກຄອງ ແລະ ຄຸ້ມຄອງແຫ່ງຊາດເຂົ້າກັນ ກາຍມາເປັນສະຖາບັນການເມືອງການປົກຄອງແຫ່ງຊາດໃນປັດຈຸບັນ. ໃນວາລະການພົບປະໂອ້ລົມ, ສະຫາຍ ໂຕເລິມ ໄດ້ໂອ້ລົມນະໂຍບາຍກ່ຽວກັບການພົວພັນຮ່ວມມືຫວຽດນາມ-ລາວ, ແນວທາງນະໂຍບາຍຂອງສາທາລະນະລັດສັງຄົມນິຍົມຫວຽດນາມໃນໄລຍະໃໝ່ ຕໍ່ກັບພະນັກງານ, ຄູອາຈານ ແລະ ນັກສຶກສາວ່າ ເພື່ອເປັນການສືບທອດມິດຕະພາບອັນຍິ່ງໃຫຍ່, ເພີ່ມພູນຄູນສ້າງສາຍພົວພັນຄວາມສາມັກຄີພິເສດ, ປັບປຸງການຮ່ວມມືຮອບດ້ານ ແລະ ຍູ້ແຮງການຮ່ວມມືຍຸດທະສາດລາວ-ຫວຽດນາມໃນໄລຍະໃໝ່, ຍຶດໝັ້ນເປົ້າໝາຍເອກະລາດແຫ່ງຊາດກັບສັງຄົມນິຍົມ. ສອງພັກລ້ວນແລ້ວແຕ່ເລືອກເອົາເສັ້ນທາງເອກະລາດແຫ່ງຊາດ ຕິດພັນກັບສັງຄົມນິຍົມ, ສ້າງລັດແຫ່ງກົດໝາຍສັງຄົມນິຍົມຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ, ພ້ອມກັນສ້າງເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ຮ່ວມມືພັດທະນາໄປພ້ອມກັນ. ເສັ້ນຊາຍແດນລາວ-ຫວຽດນາມໄດ້ກຳນົດ ແລະ ປັກຫຼັກໝາຍສຳເລັດແລ້ວ, ແຕ່ວ່າຊາຍແດນທາງທັງສອງປະເທດຕ້ອງກາຍເປັນຂົວຕໍ່ແຫ່ງມິດຕະພາບ, ເປັນຂົວຕໍ່ລະຫວ່າງປະຊາຊົນທັງສອງປະເທດ, ເປັນຂົວຕໍ່ລະຫວ່າງແລວທາງເສດຖະກິດ, ຂົວຕໍ່ລະຫວ່າງພື້ນທີ່ພັດທະນາສີຂຽວ, ຍືນຍົງ, ກົມກຽວກັບທຳມະຊາດ, ສະໜັບສະໜູນກັນດ້ານແຫຼ່ງກຳລັງແຮງ, ຊັບພະຍາກອນ, ພື້ນທີ່ພັດທະນາ ດ້ວຍວິໄສທັດຍຸດທະສາດ. ພວກເຮົາເຫັນວ່າ ລາວມີທ່າແຮງທີ່ຕັ້ງເປັນສູນກາງເທິງແຜ່ນດິນ ທີ່ມີທ່າແຮງບົ່ມຊ້ອນດ້ານຊັບພະຍາກອນທຳມະຊາດຫຼາຍ, ມີພື້ນທີ່ພັດທະນາສີຂຽວ. ຫວຽດນາມມີທ່າແຮງສາຍຝັ່ງທະເລທີ່ຍາວ, ເປັນປະຕູອອກສູ່ທະເລຂອງອະນຸພາກພື້ນແມ່ນ້ຳຂອງທີ່ກວ້າງໃຫຍ່, ມີກຳລັງແຮງງານອຸດົມສົມບູນ, ເສດຖະກິດຫຼາກຫຼາຍ, ເຊື່ອມໂຍງຢ່າງເລິກເຊິ່ງກັບພາກພື້ນ ແລະ ສາກົນ.